ນີ້ກະມາເຮືອນນ້ອງໄກ່ທອງຄືເກົ່າພີ່ນ້ອງເອີຍເນາະ ພີ່ນ້ອງເອີຍ ຄືມາມອບເງິນມອບຄຳ ຫຼືວ່າມາມອບເງິນສົມທົບໃຫ້ທາງອັນບ່າວພອນເພິ່ນຈັດການເລື່ອງຂອງອັນໂຄງຫຼັງຄາເຮືອນເນາະ ກໍຄືວ່າເປັນທາງແມ່ຕູ້ທີ່ວ່າອັນເພິ່ນຊ່ວຍເນາະ ກະທີ່ຈິງເພິ່ນວ່າຊ່ວຍທາງອັນບ່າວພອນ ແຕ່ວ່າເພິ່ນຝາກເງິນບໍ່ທັນ ເພິ່ນກໍເລີຍອັນເດືອນນີ້ເພິ່ນກໍເລີຍຝາກມາທາງບ່າວຫຼ້າ ຕະກີ້ເພິ່ນກໍວ່າຊິຝາກໄປທາງບ່າວພອນຫັ້ນແຫຼະເນາະ. ເອົ້າ ສະບາຍດີບ່າວພອນ. ຕະກີ້ເພິ່ນກໍ ໂດຍ ກໍຊິມາມອບເງິນແມ່ຕູ້ເດີ ໃຫ້ທາງອັນເຈົ້າ ເພາະວ່າຕະກີ້ວ່າເພິ່ນວ່າຊິຝາກເຈົ້າໂດຍຕົງ ມັນວ່າບໍ່ທັນບັດນີ້ ວ່າອັນຕະກີ້ເຈົ້າຄິດວ່າຊິລໍກ່ອນແມ່ນບໍ່ ໂຄງຫຼັງຄາ? ຊິລໍປະມານຈັກທິດໜຶ່ງ ແຕ່ກໍຢ້ານຊ່າງເພິ່ນ ຢາກແລ້ວໄວ ແລ້ວກໍເລີຍຊ່າງກໍເຮັດປຸບປັບເລີຍເນາະ. ແລະພໍດີແມ່ຕູ້ເພິ່ນກໍເບິ່ງຄລິບເຈົ້າ ແລ້ວເພິ່ນເຫັນ ເພິ່ນວ່າ ໂອ້ຍ ຖ້າມັນບໍ່ທັນກະ ອັນແມ່ຊິໃຫ້ເຈົ້າ ອັນເອົາໄປມອບໃຫ້ເພິ່ນກ່ອນວ່າ. ໂດຍ ເພິ່ນກໍຍົກເລີກ ແລກໆ ແຕ່ເພິ່ນວ່າມີໂຄງການຊິຊ່ອຍທາງພຸ້ນ ນັ້ນແຫຼະ ກໍ ໂດຍ ແລກວ່າຊິໄປອັນເຊີໄພຣສ໌ແມ່ນນາແຫຼະ ຄືວ່າຊິ ມັນກໍອັນນັ້ນກ່ອນເນາະ ມັນກໍບໍ່ເຊີໄພຣສ໌ແລ້ວເນາະ. ເອົາ ອັນຊິໄດ້ມອບເລີຍເດີ. ໂດຍ ກໍຄືວ່າ ອັນເພິ່ນກະມອບໃຫ້ 500 ເດີ. ໂດຍ ແລະອີກ 100 ເດີ ກໍເປັນອັນເຂົາເອີ້ນວ່ານ້ຳຈິດນ້ຳໃຈຂອງເພິ່ນ. ໂອ້ ໂດຍ ເດີ ໂດຍ ເນາະ ຄືແມ່ຕູ້ເພິ່ນກໍບໍ່ໄດ້ຊ່ອຍໃດ ອັນແຕ່ຄົນທຸກຍາກເນາະ ເພິ່ນກໍຊ່ອຍທາງສາຍບຸນນຳແດ່ ທາງທີມງານນີ້ເນາະ ເນາະ. ອັນນີ້ໃຫ້ເຈົ້ານັບເບິ່ງເດີບ່າວພອນ. ໂດຍ ໂດຍ ເນາະ ອັນນີ້ກະ ອັນຢູ່ໃນນີ້ກະມີນຳອັນ ທັງອັນ 100 ເດີ ທີ່ວ່າແມ່ຕູ້ໃຫ້ອັນ ນ້ຳຈິດນ້ຳໃຈເຈົ້າເດີ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວກະເສດມັນນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000. 660,000. ໂອ້ ເຮັດຫຍັງນະ ປົກໆເປກ ໆ? ລາບປາ. ໂອ້ ສະບາຍດີເດີທັງສອງຄົນເລີຍ. ສະບາຍດີແມ່ນ້ອງກະທອງ. ລາບແຕ່ປາເນາະ. ໂດຍ ລາບ ມາເທົ່າໃດກິນແຕ່ດິບ. ເຮົາມັກດິບບໍ່ຢ່າງນີ້? ເຮົາມັກດິບ. ໂອ້ ຄົນ ພີ່ນ້ອງເອີຍ ຄັກເນາະ. ເຈົ້າ. ກົບແລ້ວກໍງາມຕົ້ນນີ້ເນາະ. ກົບແລ້ວໄດ໋. ໂອ້ ງາມ ເຮັດອ່ອງຕ່ອງຢູ່ເນາະ. ໂອ້ ຄັກໆໆໆ ນີ້ ພີ່ນ້ອງເອີຍ ນີ້ ນີ້ບໍ່? ໂອ້ ຊິເຮັດສີປັ້ນລົມເນາະ. ໂອ້ ແມ່ນແຫຼະ ລະວັງດີໆເດີ ແຕກປົວເລີຍ ອັນຕະລາຍເລີຍນີ້. ພີ່ນ້ອງເອີຍ ປັ້ນລົມ ທັງພໍ່ນ້ອງໄກ່ທອງເພິ່ນກໍມາຊ່ອຍເດ້ນີ້ພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາເຮືອນນ້ອງໄກ່ທອງຄືເກົ່າພີ່ນ້ອງເອີຍເນາະ ພີ່ນ້ອງເອີຍ ຄືມາມອບເງິນມອບຄຳ ຫຼືວ່າມາມອບເງິນສົມທົບໃຫ້ທາງອັນບ່າວພອນເພິ່ນຈັດການເລື່ອງຂອງອັນໂຄງຫຼັງຄາເຮືອນເນາະ ກໍຄືວ່າເປັນທາງແມ່ຕູ້ທີ່ວ່າອັນເພິ່ນຊ່ວຍເນາະ ກະທີ່ຈິງເພິ່ນວ່າຊ່ອຍທາງອັນບ່າວພອນ ແຕ່ວ່າເພິ່ນຝາກເງິນບໍ່ທັນ ເພິ່ນກໍເລີຍອັນເດືອນນີ້ເພິ່ນກໍເລີຍຝາກມາທາງບ່າວຫຼ້າ ຕະກີ້ເພິ່ນກໍວ່າຊິຝາກໄປທາງບ່າວພອນຫັ້ນແຫຼະເນາະ. ເອົ້າ ສະບາຍດີບ່າວພອນ. ຕະກີ້ກໍຊິມາມອບເງິນແມ່ຕູ້ເດີ ໃຫ້ທາງອັນເຈົ້າ ເພາະວ່າຕະກີ້ວ່າເພິ່ນວ່າຊິຝາກເຈົ້າໂດຍຕົງ ມັນວ່າບໍ່ທັນບັດນີ້ ວ່າອັນຕະກີ້ເຈົ້າຄິດວ່າຊິລໍກ່ອນແມ່ນບໍ່ ໂຄງຫຼັງຄາ? ຊິລໍປະມານຈັກທິດໜຶ່ງ ແຕ່ກໍຢ້ານຊ່າງເພິ່ນ ຢາກແລ້ວໄວ ແລ້ວກໍເລີຍຊ່າງກໍເຮັດປຸບປັບເລີຍເນາະ. ແລະພໍດີແມ່ຕູ້ເພິ່ນກໍເບິ່ງຄລິບເຈົ້າ ແລ້ວເພິ່ນເຫັນ ເພິ່ນວ່າ ໂອ້ຍ ຖ້າມັນບໍ່ທັນກະ ອັນແມ່ຊິໃຫ້ເຈົ້າ ອັນເອົາໄປມອບໃຫ້ເພິ່ນກ່ອນວ່າ. ໂດຍ ເພິ່ນກໍຍົກເລີກ ແລກໆ ແຕ່ເພິ່ນວ່າມີໂຄງການຊິຊ່ອຍທາງພຸ້ນ ນັ້ນແຫຼະ ກໍ ໂດຍ ໂດຍ ມື້ແລກວ່າຊິໄປອັນເຊີໄພແມ່ນານາແຫຼະ ຄືວ່າຊິ ມັນກະອັນນັ້ນກ່ອນເນາະ ມັນກະບໍ່ເຊີໄພແລ້ວເນາະ. ເອົາ ອັນຊິໄດ້ມອບເລີຍເດີ. ໂດຍ. ກະຄືວ່າ ອັນເພິ່ນກະມອບໃຫ້ 500 ເດີ. ໂດຍ. ແລະອີກ 100 ເດີ ກະເປັນອັນ ເຂົາເອີ້ນວ່ານ້ຳຈິດນ້ຳໃຈຂອງເພິ່ນ. ໂອ້ ໂດຍ ເດີ. ໂດຍ ໂດຍ. ເນາະ ຄືແມ່ຕູ້ເພິ່ນກະບໍ່ໄດ້ຊ່ອຍໃດ ອັນແຕ່ຄົນທຸກຍາກເນາະ ເພິ່ນກະຊ່ອຍທາງສາຍບຸນນຳແດ່ ທາງທີມງານນີ້ເນາະ. ເນາະ ທີມງານ ຄືວ່າ ອັນ ເພິ່ນກະເວົ້າງ່າຍໆ ຄືຖ້າບໍ່ມີຜູ້ໃຫຍ່ ຫຼືວ່າຖ້າບໍ່ມີພໍ່ແມ່ ແມ່ຕູ້ ຫຼືວ່າຜູ້ໃຫຍ່ອັນໃຈດີຫຼາຍໆທ່ານທີ່ຊ່ອຍເນາະ ຊຸມເຮົາກະອາໄສຍອດວິວມັນກໍບໍ່ຫຼາຍຄືວ່າແຫຼະເນາະ. ແມ່ນໆ. ກໍຕ້ອງຂອບບຸນຂອບຄຸນ ໂດຍ ຂອບຄຸນ ຜູ້ໃຫຍ່ໃຈດີເນາະ ທຸກໆທ່ານເນາະ ທີ່ຊ່ວຍ ບໍ່ວ່າຈະເປັນເຂດໃດກໍຢ່າເນາະ ອັນທີ່ວ່າເພິ່ນບໍ່ໄດ້ຊ່ອຍແຕ່ຄອບຄົວທຸກຍາກເນາະ ຄືແມ່ຕູ້ນີ້ກະ ເພິ່ນກະຊ່ອຍທາງສາຍບຸນນຳແດ່. ໂດຍ. ໃຫ້ໄດ້ຄ່ານ້ຳມູກນ້ຳມັນເນາະ. ແມ່ນໆ ຖ້າວ່າຄືຊຸມເຮົາກະເນາະ ອາໄສຍອດວິວນີ້ໄປບໍ່ລອດ ພີ່ນ້ອງເອີຍ. ບໍ່ມີອັນຜູ້ຍື່ນມາໃຫ້ກໍຖືວ່າ ແມ່ນ ພີ່ນ້ອງເອີຍ. ແມ່ນ ພີ່ນ້ອງເອີຍເນາະ ກໍຄືວ່າແບບວິວ ສົມມຸດວ່າອັນ 1000 ວິວນີ້ ຊຸມເຮົາກໍໄດ້ ບາງເທື່ອກໍບໍ່ໄດ້ຮອດຫຼຽນຊ້ຳເນາະ. ເອີ ແມ່ນ. ມັນກະຊີ້ແຫຼະພີ່ນ້ອງເອີຍເນາະ ກະນັກບຸນຕົ້ນທຶນຊາວບ້ານ ຊຸມເຮົາກໍໄດ້ເນາະ. ບໍ່ພອນ ບໍ່ພອນຄິດວ່າຈັ່ງໃດແຫຼະ? ກໍແມ່ນນັ້ນລະ. ມັນກະຄ່ອນຂ້າງຈະຍາກເນາະ ການທີ່ວ່າເພິ່ນໃຫ້ເຮົາຈັ່ງໄດ້ ແມ່ນ ເນາະ ທີ່ວ່າເພິ່ນໃຫ້ມາຊ່ອຍທຸກດອນທຸກກີບນີ້ ເຮົາກໍຊ່ອຍເຂົາເບິດເລີຍ. ແມ່ນ ຊ່ອຍຈົນເບິດເນາະ ບໍ່ເປັນທຸກກີບທຸກບາດ. ຖ້າວ່າເພິ່ນວ່າບໍ່ໃຫ້ ຊຸມເຮົາກໍບໍ່ມີສິດ ບໍ່ໄດ້ເອົາ ບໍ່ໄດ້ເອົາເນາະ ເຮົາເຮັດແບບບໍລິສຸດເລີຍ. ແມ່ນ ເນາະ ອັນນີ້ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ ໂດຍ ທີ່ວ່າຂອບຄຸນເບິດທຸກທ່ານເນາະ ເນາະ ທີ່ວ່າໄວ້ໃຈໃຫ້ທີມງານເນາະ ຊຸມເຮົາເປັນສະພານບຸນໃຫ້ເນາະ ວ່າຈະຜ່ານໃຜກໍໄດ້ໃນທີມງານສາມຄົນ ພີ່ນ້ອງເອີຍເນາະ. ໂດຍ ວ່າຈະເປັນເບົາ ທີມງານສາມຄົນພີ່ນ້ອງ. ແມ່ນ ບໍ່ວ່າຈະເປັນເບົາພອນ ເບົານ້ອຍ ເບົາຫຼ້າ ກະດີໃຈເບິດພີ່ນ້ອງ ຂໍແຕ່ວ່າຊ່ວຍເຫຼືອໃນເຂດດຽວກັນຫັ້ນນະ. ໂດຍ ເນາະ ຊຸມເຮົາກໍດີໃຈ ດີມຸກດີໃຈຫຼາຍເນາະ. ໂດຍ ແຕ່ຕອນນີ້ກະຄືວ່າທາງເພິ່ນມາສົ່ງແລ້ວບໍ່? ມາສົ່ງແລ້ວນີ້ເດ້. ມາສົ່ງອັນ ອີຫຍັງອັນນີ້ ອາໂລຊິງບໍ່ນີ້? ອາໂລຊິງ. ໂອ້ ອັນນີ້ແຫຼະ ຄືເພິ່ນໃຫ້ມາຈ່າຍຄ່ານີ້ແຫຼະເນາະ. ໂອ້ ດີ. ເອົາ ກະຊິໄດ້ມອບເລີຍເດີ ບ່າວພອນເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນອັນທາງແມ່ຕູ້ນີ້ແຫຼະພີ່ນ້ອງເອີຍ. ໂດຍ ທີ່ໄວ້ໃຈໃຫ້ທາງອັນທີມງານເຮົາເນາະ ເປັນສະພານບຸນໃຫ້ເນາະ ກໍຕ້ອງຂອບບຸນຂອບຄຸນພໍ່ໆແມ່ໆທຸກໆທ່ານເນາະ ແລ້ວກະຫຼັກໆກະຄືແມ່ຕູ້ແຫຼະພີ່ນ້ອງເອີຍ ທີ່ຍັງຢູ່ກັບທີມງານເຮົາບໍ່ໄປໃສເນາະ ເພິ່ນກະຢາກຊ່ອຍເນາະພີ່ນ້ອງເອີຍ ຢາກຊ່ອຍເຫຼືອທາງອັນຄົນທຸກຍາກ ຊ່ອຍເຫຼືອທາງອັນທີມງານ ຊ່ອຍເຫຼືອທາງອັນສາຍບຸນນີ້ແຫຼະ ບ່າວພອນເນາະ. ໃນນີ້ນີ້ມັນກະ ມັນຊິຖືກຢູ່ 10 ລ້ານ 5 ແສນ ເອີຍ 10 ລ້ານ 6 ແສນ 50 ພັນເດີ. ໂດຍ ເພາະວ່າຫັກຄ່ານະຫາ 80 ຄ່າທີ່ ຄ່າທຳນຽມເນາະ ຄ່າທຳນຽມ ແຕ່ວ່າຄ່າທຳນຽມຂອງອັນທະນາຄານເຂົາເອົາອີກຕ່າງຫາກແຫຼະ ເຮົາຕ້ອງມາດຶງອອກອີກຕ່າງຫາກ. ດຶງອອກແລ້ວເພິ່ນກໍໂອນມາຫາເຮົາ. ແມ່ນ ແລ້ວເຂົາເອີ້ນວ່າຄ່າໂອນເງິນ ນັ້ນລະ ຄ່າໂອນເນາະ. ທຸລະກຳການເງິນນະ ເຂົາເຮັດແບບ ແມ່ນໆ ທຸລະກິດນະເນາະ ຖ້າເຮົາຊິໂອນຟຣີມັນກໍບໍ່ມີໃຜຮັບເຮົາດອກເນາະ. ບໍ່ຄ່ອຍມີ ບໍ່ມີແຫຼະ ເພາະວ່າເຂົາເຮັດເປັນທຸລະກິດເນາະ. ຄືເຮົາດຶງຈາກເງິນດອນລາກໍຕ້ອງ ເຂົາກໍຕ້ອງຫັກເອົາອີກແລ້ວ. ແມ່ນ ບັດນີ້ເຂົາສົ່ງເປັນເງິນກີບມາເຮົາ ເຂົາກໍຫັກອີກ. ແມ່ນ ສະຫຼຸບສອງອັນ. ເພາະວ່າບາງເທື່ອກໍແມ່ນ ແຕ່ຖ້າເກີດເຮົາໄປເອົາເອງມັນກໍເສຍເວລາໄດ໋ ບໍ່ພໍ ຕັ້ງວ່າ 100 ກວ່າກິໂລເນາະ. ແມ່ນໆ ເຂົ້າໄປຫາທະນາຄານ. ແມ່ນ ຕອນນີ້ເຮົາຢູ່ຊົນນະບົດເນາະ ເຮົາວ່າຕ້ອງການເງິນດ່ວນແບບ 40-50 ຫຼື 100,000 ມັນກໍຈຳເປັນແຫຼະເນາະ. ໂດຍໆ ເພາະວ່າບາງເທື່ອເຮົາກໍຕ້ອງການຢາກໃຊ້ເງິນໃນມື້ນີ້ເນາະ. ແມ່ນ ເຂົາໂອນອອກມາໃນມື້ນີ້ ເຮົາກໍໄດ້ໃນມື້ນີ້ໂລດເນາະ. ແມ່ນ ເຈົ້າຄິດວ່າຈັ່ງໃດ? ຖ້າແມ່ນເດີນທາງໄປເອົາກໍບໍ່ແຕກຕ່າງກັນ ບໍ່ແຕກຕ່າງກັນເນາະ ຄ່ານ້ຳມູກນ້ຳມັນນີ້ກໍເປັນແສນຄືເກົ່າເນາະ. ແສນກວ່າ. ອັນນີ້ໃຫ້ເຈົ້ານັບເບິ່ງເດີ ບ່າວພອນ. ໂດຍໆ ອັນນີ້ກະ ອັນຢູ່ໃນນີ້ກະມີນຳອັນ ທັງອັນ 100 ເດີ ທີ່ວ່າແມ່ຕູ້ໃຫ້ອັນ ໜຶ່ງ ສອງ ນ້ຳຈິດນ້ຳໃຈເຈົ້າເດີ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວກະເສດມັນນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 660 ພັນ. ເອີ 660 ພັນ. ເອົ້າ ແຕ່ວ່າເລດເງິນມັນກໍຂຶ້ນໆລົງໆຊ່ວງນີ້ເນາະ. ແມ່ນໆ ໂດຍ ເອົ້າ ແມ່ນ ແລ້ວກໍຕ້ອງຂໍຂອບຄຸນ ຂອບຄຸນທາງແມ່ຕູ້ຫຼາຍໆເນາະພີ່ນ້ອງ ທີ່ຊ່ອຍຊື້ສັງກະສີໃຫ້ບ້ານນ້ອງໄກ່ທອງໃນຄັ້ງນີ້ເນາະ ແລ້ວກໍຊ່ອຍຄ່ານ້ຳມັນ ບໍ່ພໍກໍຈັ່ງໃດກໍຂອບຄຸນ ຂອບຄຸນເພິ່ນຫຼາຍໆເນາະພີ່ນ້ອງ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ ແລ້ວກໍຂໍໃຫ້ເພິ່ນຫາຍຈາກໂລກໄພໄຂ້ເຈັບທັງປວງເນາະ. ສາທຸ ຂໍໃຫ້ ເພິ່ນເນາະ ຢູ່ດີມີແຮງ ສາ ສາທຸເນາະ ໂດຍ ເຊິ່ງບ່າວພອນກໍຊິໄດ້ໄປຈ່າຍເງິນໃຫ້ທາງເພິ່ນນະພີ່ນ້ອງ ຄັງຄ່າລົດຊິງເຂົາເນາະ ຄ່າລົດຊິງທັງເບິດກໍ 8,200,000 ກວ່າໆ ໂອ້ ກໍພໍດີ ພໍດີເລີຍເນາະ ກໍໄດ້ທັງອັນອີ່ຫຍັງ ປັ້ນລົງປັ້ນລົມ ຍັງໄດ້ເບິດ ປັ້ນຊາຍເນາະ ໄດ້ທັງຕະປຸງຕະປູ ໂອ້ ຄົບເບິດເລີຍເນາະ ໂອ້ຍ ສະແດງວ່າໂອເຄເດ້ນີ້ເນາະ ເປະເບີເລີຍ ເປະ ແຕ່ວ່າຜູ້ໃຫຍ່ໃຈດີທີ່ເຈົ້າພາບສ້າງເຮືອນນີ້ ເພິ່ນກໍດີໃຈຫຼາຍໆ ເພິ່ນເຫັນທາງຜູ້ມາສົມທົບ ເພິ່ນວ່າ ໂອ້ ມັນກໍຊິບໍ່ໜັກ ເພິ່ນນະ ແມ່ນໆໆ ສ່ວນເງິນທີ່ເພິ່ນຍັງຄ້າງຄາ ກໍຊິເອົາໄປເຮັດຢ່າງອື່ນແທນ ໂອ້ ດີໆໆ ມັນກໍຍັງມີຫຼາຍຢູ່ເນາະ ໂດຍໆ ແບບວ່າຫ້ອງນອກຫ້ອງນ້ຳອີກ ເພື່ອອະນາຄົດເນາະ ໂດຍ ຫຼືວ່າອີ່ຫຍັງ ອັນພວກຝາພວກຫຍັງກໍຍັງ ໂອ້ຍ ຍັງໆເນາະ ແມ່ນແຫຼະ ຝາຍັງຫຼາຍ ຝານີ້ທັງເສັ້ນໄມ້ນີ້ໄດ້ລະເສັ້ນເນາະ ແຕ່ຕ້ອງສັ່ງແປ້ນຝາອີກແມ່ນບໍ່ ແປ້ນຝາວົງກົບ ວົງກົບປະຕູໜັກຢູ່ໃດ ເອົາ ໂອເຄ ກໍມອບໃຫ້ບ່າວພອນເດີ ໂດຍໆ ມອບໃຫ້ເຈົ້າໄປຈັດການເລີຍ ໂດຍໆ ເອົາ ພີ່ນ້ອງເອີຍ ຄືຊີ້ແຫຼະພີ່ນ້ອງ ບ່າວຫຼ້າກໍຊິໄປຕິດຕາມເບິ່ງກ່ອນພີ່ນ້ອງເອີຍ ວ່າເພິ່ນມາສົ່ງລົດຊິງອີ່ຫຍັງລະມື້ນີ້ລະພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ຄືວ່າລົດຊິງເພິ່ນເອົາມາສົ່ງເລີຍ ສີຕັບໝູພີ່ນ້ອງເອີຍ ນີ້ເນາະ ອັນນີ້ຈັກແມັດນີ້ບ່າວ? ເຮົາໄປຕັດເນາະ ເຮົາໄປສົ່ງເຄື່ອງມາ ເຮົາກໍບໍ່ເຫັນ ໂອ້ 5 ແມັດເນາະ 4 ແມັດ 10 4 ແມັດ 10 ເຈົ້າ ອໍ 4 ແມັດ 10 ອໍ ໂທ້ ສະບາຍດີ ສະບາຍດີ ພໍ່ນ້ອງໄກ່ທອງ ສະບາຍດີ ລົງມາພີ້ຊິຖາມ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງເຮືອນເພິ່ນກັນນີ້ແຫຼະ ສະພາບການເປັນຢູ່ເປັນຈັ່ງໃດ? ມື້ນີ້ມີແຕ່ແນວໂຊກດີເນາະ ທາງລົດຊິງກໍມາແລ້ວແມ່ນບໍ່ນີ້? ໂດຍ ດີໃຈຢູ່ບໍ່? ດີໃຈ ເປັນແນວໃດ ຄືໂສກເສົ້າແທ້? ເມື່ອຍ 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 ເຮັດວຽກ ໂດຍ ໄປເຮັດຫຍັງ? ໄປເຮັດສວນ ເຮັດສວນ ລົງໄປສວນຕອນໃດ ໂດຍ ລົງໄປສວນຕອນນັ້ນແດ່ເນາະ ໂດຍ ກິນເຂົ້າກິນປາແລ້ວບໍ່ນີ້? ກິນແຕ່ເຊົ້າ ໄປທາງໃດເບິດແຫຼະນ້ອງ ໆ? ໄປເກັບຜັກ ໂອ້ ໄປເກັບຜັກ ມື້ນີ້ກະມາມອບເງິນອັນນັ້ນເດີ ໂດຍ ມອບເງິນສົມທົບເຮັດໂຄງຫຼັງຄາເດີ ເດີ ໂດຍ ກະເປັນເງິນຈາກທາງແມ່ຕູ້ເດີ ໂດຍ ກະ ເອົ້າ ດຽວຊິໃຫ້ຊຸມເຈົ້າຂອບບຸນຂອບຄຸນເພິ່ນເດີ ໂດຍ ໄປທາງໃດເບິດແລ້ວນີ້ບັດນີ້ ຄືງຽບປານນັ້ນ ເອົາ ພີ່ນ້ອງ ດຽວຊິໄປ ໂອ້ ທາງນັ້ນກະເອົາລູກເອົາຫຼານຢູ່ ທາງແມ່ນ້ອງກະທອງກໍໄດ້ ຈັກໜ້ອຍຊິໃຫ້ເພິ່ນຂອບບຸນຂອບຄຸນແມ່ຕູ້ກ່ອນ ພີ່ນ້ອງເອີຍເນາະ ໂອ້ ເຮັດຫຍັງນະ ໂປກໆເປກ ລາບປາ ໂອ້ ສະບາຍດີເດີທັງສອງຄົນເລີຍ ສະບາຍດີແມ່ນ້ອງກະທອງ ລາບແຕ່ປາເນາະ ໂດຍ ລາບ ມາເທົ່າໃດກໍກິນແຕ່ດິບ ເຮົາມັກດິບບໍ່ຢ່າງນີ້? ເຮົາມັກດິບ ໂອ້ ຄົນນ້ອຍໄຫ້ແລ້ວ ໂອ້ຍ ຕາຍແລ້ວບັດນີ້ ທຸກຄົນ ນ້ອງໆໄປໃສເບິດແຫຼະ? ຈັກລາວໄປໃສ ຈັກໜ້ອຍ ວ່າງໆ ຊິໃຫ້ມາຂອບບຸນຂອບຄຸນທາງແມ່ຕູ້ເດີ ວ່າມື້ນີ້ກໍມາສົມທົບເລື່ອງສັງກະສີພີ່ນ້ອງ ຫຼືວ່າອາໂລຊິງເນາະ ດຽວເຮົາຈະຂຶ້ນໄປເບິ່ງກ່ອນພີ່ນ້ອງເອີຍເນາະ ໄປ ຂຶ້ນໄປສຳຫຼວດເບິ່ງ ຊິຂຶ້ນໄປທາງເທິງອີກບັດນີ້ພີ່ນ້ອງເອີຍ ກໍມີແຕ່ວ່າຊິໃຫ້ທາງພໍ່ນ້ອງໄກ່ທອງ ຂອບບຸນຂອບຄຸນເພິ່ນກໍໄດ້ພີ່ນ້ອງເອີຍເນາະ ເພາະວ່າເພິ່ນ ນ້ອງໆເພິ່ນໄປຫາຢູ່ຫາກິນ ແລ້ວກໍແມ່ເພິ່ນກໍເອົາຫຼານພີ່ນ້ອງເອີຍ ເອົາຫຼານນ້ອຍ ປາດໂທ້ ພີ່ນ້ອງເອີຍ ຄັກເນາະ ເຈົ້າ ກົບແລ້ວກໍງາມຕົ້ນນີ້ເນາະ ກົບແລ້ວເດ້ ໂອ້ ງາມ ເຮັດອ່ອງຕ່ອງຢູ່ເນາະ ໂອ້ ຄັກໆໆໆ ນີ້ ພີ່ນ້ອງເອີຍ ນີ້ ຄັກອີ່ຫຼີບາດນີ້ ງາມເນາະ ງາມ ເນາະ ງາມຫຼາຍ ອັນນີ້ເຮົາຊິໄປຈູດໃສ່ອັນນັ້ນເນາະ ໃສ່ຜັກ ໃສ່ຜັກກໍໄດ້ເນາະ ພີ່ນ້ອງເອີຍ ມາຊິປູກ ໃສ ຊິປູກຕົວໃດຕໍ່ອີກ? ໂອ້ ອັນນັ້ນບໍ່? ຊິປູກຕົວນີ້ຕໍ່ອີກ ພີ່ນ້ອງເພິ່ນເຮັດສວນ ອັນນີ້ຂໍເຂົາບໍ່ນີ້? ຂໍ ອໍ ຂໍເຮັດນຳເຂົາ ຊິປູກຫຍັງຕົ້ນນີ້ຫາ? ພຸ້ນ ພີ່ນ້ອງເອີຍ ທາງນ້ອງປຸ້ຍກໍມາເລີຍ. ມາແຕ່ໃສນ້ອງປຸ້ຍນະ? ມາແຕ່ຍ້າຍງົວ. ໂອ້ ສະບາຍດີເດີ. ພີ່ນ້ອງເອີຍ ມາແຕ່ຍ້າຍງົວ ພີ່ນ້ອງເອີຍ ບາດນີ້. ນີ້ແຫຼະ ດຽວເຮົາກະຊິເລາະເບິ່ງນີ້ແຫຼະ ພີ່ນ້ອງເອີຍ ໃນເຮືອນເພິ່ນນີ້ ກະຊິປະມານນີ້ເນາະ. ນີ້ ອັນນີ້ກະເປັນອາລູຊິງ ພີ່ນ້ອງ ເພິ່ນມາສົ່ງ ແລ້ວມື້ນີ້. ອັນນັ້ນກະເປັນລົບ ມັນຈະເປັນລົບຫຼັງຄາ ພີ່ນ້ອງເອີຍ. ອຸ້ຍ ໂອ້ໂຫ ມີຫຍັງນະ ຖືກປັກສຽບ ໂຕ ປັກສຽບຫຼົ່ນມາໃສ່ຫົວ ຈະຈຸບໂລດ ພີ່ນ້ອງເອີຍ. ຕົກໃຈເບິດເລີຍເມື່ອກີ້ນີ້. ໂອ້ ເຮັດຫຍັງນະ? ບໍ່ ຊິກົບບໍ່? ອໍ ສີອັນນີ້ບໍ່? ອໍ ຊິເຮັດສີປັດລົມເນາະ. ອໍ ແມ່ນແຫຼະ ລະວັງໃຫ້ດີເດີ ແຕກປົວເລີຍ ອັນຕະລາຍນັ້ນນີ້. ພີ່ນ້ອງເອີຍ ປັດລົມ ທາງພໍ່ນ້ອງໄກ່ທອງເພິ່ນກໍມາຊ່ອຍເດີນີ້ ພີ່ນ້ອງເອີຍ. ຄືວ່າໃສ່ເຊືອກມັນໜັກ. ຈັບດີໆເດີຊ່າງເດີ ເສຍນຳຊ່າງ. ເຈົ້າຄືບໍ່ເອົາໄມ້ຂຶ້ນໄປກາດອີກ? ເອີ ຢ່າມັນຫັກເດີ. ໂອ້ ສຽວ ສຽວ ພີ່ນ້ອງເອີຍ ຢ້ານຫັກເລີຍ. ໂອ້ໂທ້ ຄືວ່າແດດແທ້ບັດນີ້. ເອົ້າ ພີ່ນ້ອງເອີຍ ດຽວຊິລົງໄປພູດຄຸຍກັບນ້ອງໆເພິ່ນກ່ອນ ພີ່ນ້ອງ. ເຫັນເພິ່ນມາແຕ່ຍ້າຍງົວຍ້າຍຄວາຍແລ້ວພຸ້ນ. ເອົ້າ ພີ່ນ້ອງເອີຍ ຕັດພາບມາສູ່ ກິນເຂົ້ານຳກັນ. ໂອ້ ກິນ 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 ກິນກັບຫຍັງຫັ້ນນະ? ກິນປາ ກິນປາ. ນ້ອງພອນ ພີ່ນ້ອງເອີຍ. ອໍ ໂທ້ ສະບາຍດີອີກທີໜຶ່ງ. ສະບາຍດີ ສະບາຍດີນ້ອງພອນ. ສະບາຍດີ. ກິນເຂົ້າ ກິນເຂົ້າທ່ຽງບໍ່ນີ້? ໂດຍ. ໂອ້ ໄດ້ປາກິນເນາະ. ໂດຍ. ຕົ້ມບໍ່ ຫຼືແນວໃດນະ? ອັນນີ້ປ້າລົງໄປອັດທໍ່ເມື່ອຄືນນີ້. ໂອ້ ໄປອັດທໍ່ອີກ. ໂດຍ ໂອ້ ດຸອັດຂະໜາດເນາະ. ໂດຍ ມັນບໍ່ຢ້ານປີງ. ເອີ ມັນບໍ່ຢ້ານປີງ ອັດແຕ່ທໍ່ເນາະ. ກໍໄດ້ກິນນຳອັດທໍ່ແຫຼະເນາະ. ໂດຍ ໂດຍ. ຖ້າບໍ່ມີທໍ່ໃຫ້ອັດນີ້ກໍບໍ່ໄດ້ກິນແລ້ວເນາະ. ໂດຍ. ເປັນໄດເມື່ອວານນີ້ ໄປຫາເງິນບໍ່ວານນີ້? ເຂົາວ່າໄປຫາເງິນ ເຂົາວ່ານະ ໄປແບກໄມ້ติ้ວບໍ່? ໄດ້ຈັກພັນເພິ່ນໃຫ້? ໂອ້ ໄດ້ 50 ໄປເອົາໄມ້ติ้ວຂຶ້ນລົດເພິ່ນວ່າ. ເອີ ບໍ່ໄດ້ມາໂຮງຮຽນ ມື້ວັນຈັນເຂົ້າໂຮງຮຽນເດີ ວັນຈັນເດີ. ມື້ນີ້ວັນເສົາເດ້ເນາະ. ໂດຍ. ວັນເສົາ ວັນຈັນເປີດເທີມແລກ. ແຕ່ວ່າມື້ນີ້ວ່າຢາກໄປຕໍ່ອີກ ແຕ່ວ່າ ເອົ້າ ແນວໃດວ່າອ້າຍບອກຫັ້ນ. ອໍ ຢຸດເສົາອາທິດ ມື້ອື່ນກໍໄປເຮັດວຽກໂລດ. ໂດຍ. ເດີ. ໂດຍ. ວັນຈັນເຮົາຈັ່ງຊິເລີ່ມຮຽນໃໝ່ເດີ. ໂດຍ ໂດຍ. ເຈົ້າກໍໄປຮຽນໄດ້ນີ້ຫວ່າ ເພິ່ນກໍຖາມຢູ່ ຄູກໍ. ຮະ ໄປບໍ່ ໄປຮຽນນະ? ຮະ ໄປເນາະ. ກັນບໍ່ເປັນແຮ່ງໄປແລ້ວ. ໄປທ່ອງ ກ ໄກ່ ຂ ໄຂ່ ມັນໂລດມ່ວນຄືຫຍັງ. ຄືເຮົານີ້ບໍ່ໄດ້ເຄີຍເຂົ້າໂຮງຮຽນເລີຍແມ່ນບໍ່? ໂດຍ. ແມ່ນ້ອງໄກ່ທອງ ບໍ່ເຄີຍເລີຍເນາະ. ບໍ່ເຄີຍ. ອໍ ຖ້າວ່າເປັນໄປໄດ້ຢາກຮຽນຢູ່ບໍ່? ຮະ? ໂອ້ຍ ຂະໜາດເຖົ້າສ່ຳນີ້ຍັງຊິຮຽນ ອາຍເຂົາເລີຍ. ອາຍໃຜ? ມັນບໍ່ໄດ້ມີຄົນຫັ້ນນະມາເບິ່ງເຮົາ ກໍມີແຕ່ວ່າເຮົາເຮັດອັນນ່າໄວ້ ເຮົາຊິຊື້ຜ້າແຖບມາແອ້ມໄວ້ອີກ ບໍ່ໃຫ້ໃຜເຂົ້າໄປລົບກວນເຂົາໃນການຮຽນນະເດີ. ໃຜກໍບໍ່ໄດ້ສາມາດ ອັນນ່າ ເຂົ້າໄປລົບກວນເຂົາໄດ້ເດ້. ວ່ານີ້ ຄືນັກຮຽນຢາກອອກກໍຕ້ອງຄອບຄູຄອບຫຍັງ ອອກໄປຍ່ຽວໄປນ່າ ແມ່ນບໍ່ລະ? ມັນເປັນລະບຽບເດ້ ເຂົ້າໂຮງຮຽນມັນຕ້ອງມີລະບຽບເນາະ. ໂດຍ. ແບບນັ້ນແຫຼະ ຟັງເດີ ອ້າຍບອກ. ເຫັນບໍ່? ອາບນ້ຳອາບໃນດີໆ ແຕ່ງຕົວດີໆ ນ້ອງໄກ່ທອງກະເປຍຜົມດີໆ ມັດຜົມດີໆ ໄປໂຮງຮຽນເດີ. ໄປໂຮງຮຽນກະ ອັນນີ້ແບບມັນກໍບໍ່ໄດ້ສົນໝູ່ເດ້ ໂຮງຮຽນ ສ່ຳວ່າໂຮງຮຽນພິເສດເນາະ ໂຮງຮຽນແບບວ່າເຮົາຮຽນກັນແບບກັນເອງນີ້ແຫຼະເນາະ. ໂດຍ. ເອົາມາໃຫ້ເພິ່ນມາສອນໃນເຮືອນເລີຍ ກໍຖືວ່າໂຊກດີເດ້ ຊຸມເຈົ້ານີ້ມີຜູ້ໃຫຍ່ຢາກລົງທຶນຈ້າງນາຍຄູມາສອນໃຫ້ນີ້. ໂດຍ ໂດຍ. ເຈົ້ານີ້ກໍຄວນຮຽນເດ້ ຖ້າໂຊກດີແບບຊິມີໂອກາດແລ້ວເດ້ນີ້. ບໍ່ເອົານຳບໍ່? ບໍ່ເອົານຳຈັກ ບໍ່ເປັນເນາະ. ໂດຍ. ແລ້ວແຕ່ ຢ້ານວ່າຢາກຮຽນຫັ້ນນະເນາະ. ໂດຍ. ຄົນບໍ່ເປັນໜັງສືແຮ່ງຢາກຮຽນແຫຼະ ເຖົ້ານ້ອຍຊຸມເຮົາ ເພິ່ນວ່າສອນເບິດ ເພາະວ່າເພິ່ນບໍ່ໃຫ້ອາຍນາຍຄູ ວ່າຈະເຖົ້າຫຼືແກ່ ຮຽນໄດ້ເບິດເພິ່ນວ່າ. ການຮຽນນີ້ທີ່ຈິງນີ້ ອາຍຸຫຼາຍສ່ຳໃດກໍບໍ່ສຳຄັນໃດ ການຮຽນເຮີ້ຍເນາະ. ໂດຍ. ການຮຽນມັນເປັນຫຍັງສິ່ງທີ່ດີທີ່ສຸດເລີຍແມ່ນບໍ່ແຫຼະ? ບົດຮຽນມັນຊິຕິດໂຕເຮົາໄປຕະຫຼອດຊີວິດເດ້. ແຕ່ວ່າອັນນີ້ມັນກໍຂຶ້ນກັບເຈົ້າວ່າຢາກຮຽນບໍ່ເນາະ ບໍ່ຢາກຮຽນກໍບໍ່ໄດ້ເປັນຫຍັງ ບໍ່ໄດ້ບັງຄັບເນາະ. ໂດຍ. ກໍມີແຕ່ໃຫ້ລູກໄປເດີ. ໂດຍ. ບອກລູກໄປ ເພາະວ່າມັນ ຢ່າໃຫ້ເພິ່ນຜິດຫວັງເດີ. ໂດຍ. ເພິ່ນເອັນດູເດີ. ຂຶ້ນມາພີ້ວະ. ເພິ່ນເອັນດູເມດຕາສົງສານຊຸມເຈົ້າໄດ໋. ໂດຍ. ເອົ້າ ນີ້ພີ່ນ້ອງມາແລ້ວ. ເອົ້າ ນ້ອງໄກ່ທອງ ສະບາຍດີ. ໂດຍ ສະບາຍດີ. ມາພີ້ ມາພີ້ລູກ. ຊິຖາມບົດຮຽນ. ນັ່ງລົງ. ເອົ້າ ເປັນໄດເມື່ອຄືນນີ້ ເທົ່າ ໄດ້ຢູ່ບໍ່ ກ ໄກ່? ຮະ? ໄດ້. ເອົາ ນ້ອງປຸ້ຍມານັ່ງພີ້ ປຸ້ຍ. ເອົາ ພີ່ນ້ອງ ກິນເຂົ້າທ່ຽງນ້ອງນະ. ເຈົ້າກິນແລ້ວບໍ່ເຂົ້າທ່ຽງ? ກິນເລີຍ. ເອົາ ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ມື້ວານນີ້ ຄົນຖາມຫານ້ອງປຸ້ຍໂດດຮຽນເຮົາວ່າ ມື້ອື່ນໄປຮຽນ ວັນຈັນໄປຮຽນເດີ ວັນຈັນ. ໄປຮຽນ ນ້ອງນາງຍັງໄດ້ໜັງສືເລີຍ ເລີ່ມໄດ້ແລ້ວ. ຄວາມມີໂອກາດຮຽນນະ ຕັ້ງໃຈເດີ ຢ່າເຮັດໃຫ້ຜູ້ໃຫຍ່ເພິ່ນຜິດຫວັງເດີ. ໂດຍ. ເພິ່ນບໍ່ໄດ້ຕ້ອງການອີ່ຫຍັງຈາກເຮົາເດີ. ໂດຍ. ຄືນ້ອຍນັກນະ ຊິມີຄົນທີ່ແບບວ່າໃຈດີນະ ເອົາເງິນມາຊ່ອຍເຫຼືອໃນດ້ານການຮຽນໃຫ້ຊຸມເຈົ້ານີ້. ໂດຍ. ເຊື່ອບໍ່? ໂດຍ. ຄືໄປຊິແລ້ວນີ້ນ້ອຍນັກນະ ຊິມີຄົນຊິເອົາເງິນມາໃຫ້ຊຸມເຈົ້າ ມາເຮັດເຮືອນເຮັດຊານແບບຊີ້ຫາ ແມ່ນບໍ່ແຫຼະ? ໂດຍ ໂດຍ. ຄືໄດ້ຮັບໂອກາດແຫຼະ ຕ້ອງເຮັດໃຫ້ມັນເຕັມທີ່. ໂດຍ ໂດຍ. ແມ່ນບໍ່ແຫຼະ? ເພາະວ່າເພິ່ນສົ່ງເສີມເຮົານີ້ ເພິ່ນເອັນດູເມດຕາສົງສານເຮົາເນາະ ຄອບຄົວ ເພິ່ນຢາກໃຫ້ເຮົາເປັນໜັງສືເດີ ປຸ້ຍເດີ ເນາະ ເພິ່ນຢາກຊ່ອຍເຮົາໃນດ້ານນີ້ ເພິ່ນຊ່ອຍແລ້ວ ເພິ່ນກໍດີໃຈ ເຫັນເຈົ້າໄດ້ເຂົ້າໂຮງຮຽນ ເພິ່ນກໍມີຄວາມສຸກໃດ໋. ຖ້າວ່າເພິ່ນຊ່ອຍໄປແລ້ວ ເຫັນເຈົ້າບໍ່ຕັ້ງໃຈຮຽນບໍ່ ຫຼືວ່າຄືເຮັດຊີ້ແຫຼະ ບໍ່ຕັ້ງໃຈແບບທຳມາຫາກິນຕໍ່ໄປ ເພິ່ນຢາກສົ່ງເສີມໃຫ້ເຈົ້າມີຊີວິດຕໍ່ສູ້ ໂດຍ ສູ້ກັບບັນຫາຄວາມທຸກຍາກໃຫ້ໄດ້. ໂດຍ. ອັນນີ້ກໍຄືບັນເທົາທຸກເບື້ອງຕົ້ນ ຄືສິ່ງອຳນວຍຄວາມສະດວກສະບາຍໃຫ້ແກ່ຊຸມເຈົ້າເລີຍເນາະ. ໂດຍ ໂດຍ. ບໍ່ວ່າຈະເປັນເຮືອນຊານເນາະ ນ້ຳບາດົງບາດານເນາະ. ໂດຍ. ຄືມື້ນີ້ກໍຄືກັນເດີ ມື້ນີ້ທາງວາລາກໍໄດ້ມາມອບເງິນເດີ. ໂດຍ. ມາມອບເງິນສົມທົບເດີ. ໂດຍ. ຊ່ອຍໂຄງຫຼັງຄາ. ໂດຍ. ໂດຍ ກໍເປັນ 400 ດອນລາເດີ. ໂດຍ. ກໍພໍດີຄົບເລີຍ ໂຄງຫຼັງຄາ. ໂດຍ ໂດຍ. ກໍພໍດີເປັນ ແມ່ນ 8 ລ້ານກວ່າ ຫຼືວ່າ 8 ລ້ານກວ່າເດີ. ໂດຍ. ຊື້ອັນນີ້ 8 ລ້ານກວ່າ. ໂດຍ ໂດຍ. ເນາະ ກະເງິນນັ້ນຂອງແມ່ຕູ້ເດີ. ເອົ້າ ຢາກໃຫ້ທາງຊຸມເຈົ້ານະ ຂອບບຸນຂອບຄຸນເພິ່ນ. ເອົ້າ ຫຍັບເຂົ້າມາ. ໂດຍ. ຕະເກີນໃຫ້ຂອບຄຸນ ຂອບຄຸນ. ນີ້ ເອົາ ໂອເຄ ຈະໃຫ້ຊຸມເຈົ້າຂອບບຸນຂອບຄຸນທາງແມ່ຕູ້ເດີ. ເອົາ ເອົາ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄຂ້ ຄວາມໄດ້ຢ່າຊິມີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸເນາະ. ສຸຂະພາບແຂງແຮງ. ເອົາ ທາງຜູ້ໃຫຍ່ໃຈດີ. າທຸ ແມ່ຕູ້ USA ຄົນດຽວກັນນັ້ນແຫຼະທີ່ຊ່ວຍເຈາະນ້ຳບາດານໃຫ້ເຈົ້າເດີ. ໂດຍ ໂດຍ. ເພິ່ນກະເປັນຄົນທີ່ມີພະຄຸນຂອງຊຸມເຈົ້າເດີ. ໂດຍ. ເພິ່ນກໍບໍ່ໄດ້ຊ່ອຍຕັ້ງແຕ່ຊຸມເຈົ້າໄດ໋ ເພິ່ນກໍຊ່ອຍທັງຊຸມເຮົາຄືກັນເດີ. ໂດຍ. ເພິ່ນກໍຊ່ອຍຄ່ານ້ຳມູກນ້ຳມັນເນາະ ທຸກໆຄັ້ງທີ່ເພິ່ນຝາກມາ ສົມມຸດວ່າຄືໃຫ້ເຈົ້າແບບວ່າ ແບບ 500 ຈັ່ງຊີ້ ເຮົາກໍໄດ້ຢູ່ 100 ຈັ່ງຊີ້ນະ ເພິ່ນໃຫ້ທຸກໆຄັ້ງເດີ ເພິ່ນກໍຊ່ອຍເຫຼືອເບິດສູ່ຄູ່ສູ່ຄົນເດີເນາະ ເຮົາກໍໄດ້ອາໄສໃຜເພິ່ງເພິ່ນເດີ ເພິ່ງບາລະມີຂອງເພິ່ນຢູ່ເດີ. ໂດຍ. ຄືເວົ້າງ່າຍໆ ຄືຖ້າບໍ່ມີເພິ່ນນີ້ ກໍບໍ່ໄດ້ຊ່ວຍຊຸມເຈົ້າໄດ້ແບບນີ້ ຖ້າບໍ່ມີເພິ່ນ ຖ້າບໍ່ມີຊຸມເຮົາກໍບໍ່ໄດ້ຊ່ວຍຊຸມເຈົ້າໄດ້ແບບນີ້ເດີ. ໂດຍ ໂດຍ ໂດຍ. ກໍມີແຕ່ວ່າດີມົກດີໃຈ ສູ້ຕໍ່ໄປເດີ. ໂດຍ. ອັນນີ້ເພິ່ນຊ່ອຍດ້ວຍຄວາມບໍລິສຸດໃຈເດີ ເພິ່ນບໍ່ໄດ້ຕ້ອງການອີ່ຫຍັງຈາກຊຸມເຈົ້າເນາະ ຕ້ອງການຢາກໃຫ້ຊຸມເຈົ້າ ຜັກດັນຊຸມເຈົ້າ ຊ່ວຍເຫຼືອຊຸມເຈົ້າໃຫ້ມີຢູ່ມີກິນ ໃຫ້ມີບ່ອນຢູ່ທີ່ແຂງແຮງ ແມ່ນບໍ່? ໂດຍ ໂດຍ. ກໍຄືແຕ່ກີ້ແຫຼະ ບ່ອນຢູ່ເຮົາມັນຮົ່ວມັນຫຍັງເນາະ. ໂດຍ ໂດຍ. ອັນນີ້ກໍເພິ່ນຊື້ໂຄງຫຼັງຄາໃຫ້ ເຮັດອັນນ່າ ຊື້ອາລູຊິງໃຫ້ ກໍຖືວ່າໂຊກດີອະເນາະ. ໂດຍ. ແລ້ວກໍມີບ່ອນຢູ່ທີ່ໝັ້ນຄົງ ເຂົາເອີ້ນນະ. ໂດຍ. ຝົນຕົກກໍບໍ່ຮົ່ວບາດນີ້ ແມ່ນບໍ່? ຝົນຕົກກໍບໍ່ຮົ່ວເນາະ. ໂດຍ ໂດຍ ໂດຍ. ກໍດີມົກດີໃຈນຳເດີ ແມ່ນ້ອງໄກ່ທອງເດີ. ໂດຍ. ນີ້ແຫຼະ ກໍຄືບໍ່ຫຼ້າເວົ້ານັ້ນແຫຼະ ເລື່ອງເງິນເລື່ອງຄຳກະເພິ່ນໃຫ້ຈັ່ງໄດ້. ໂດຍ. ເພິ່ນບໍ່ໄດ້ໃຫ້ ຊຸມເຮົາກໍບໍ່ໄດ້ເອົາເງິນບໍລິຈາກ ເງິນຊ່ວຍເຫຼືອນີ້ເດີ. ໂດຍ ຄືບາງຄົນເພິ່ນຝາກມາ 200 ຊີ້ ເພິ່ນບອກວ່າໃຫ້ຊຸມເຈົ້າເບິດ ຊຸມເຮົາກໍໃຫ້ເບິດເລີຍເນາະ. ເພິ່ນໃຫ້ຈັ່ງເອົາໄດ໋ ເງິນເພິ່ນທຸກບາດ ທຸກກີບ ທຸກດອນກໍມອບໃຫ້ຊຸມເຈົ້າເບິດ ຊື້ເຄື່ອງຊື້ຂອງມາໃຫ້ຊຸມເຈົ້າເບິດເລີຍໄດ໋. ໂດຍ ໂດຍ ເອົາ ໂອເຄເດີ. ເຮົາກະບໍ່ມີຫຍັງແຫຼະມື້ນີ້ເນາະ ເຮົາກະນີ້ແຫຼະ ມາມອບເງິນສົມທົບໃຫ້ຊຸມເຈົ້ານີ້ແຫຼະ ແລ້ວກະຊິໄດ້ໄປຈ່າຍເງິນຄ່າຫ້ອງນ້ຳເດີ ຢູ່ທາງຄອບຄົວນ້ອງແນນນາ ແມ່ຄຳຕາເດີ. ເອົາ ພີ່ນ້ອງເອີຍເນາະ ວ່າລະກະບໍ່ມີຫຍັງຊິຕອບບຸນແທນຄຸນຜູ້ໃຫຍ່ເນາະ ແມ່ຕູ້ເພິ່ນເນາະ ກໍຂໍໃຫ້ແມ່ຕູ້ ແລະກໍຄອບຄົວເນາະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີແມ່ເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າເດີ ສິ່ງສັກສິດທັງຫຼາຍທັງປວງໃນໂລກນີ້ ໂປດບັນດານຄວາມສຸກຄວາມຈະເລີນໃຫ້ແມ່ຕູ້ ແລະກໍຄອບຄົວເພິ່ນ ທັງອີ່ພໍ່ອີ່ແມ່ ໃຫ້ຢູ່ດີມີແຮງເນາະ ໃຫ້ອາຍຸໝັ້ນຂວັນຍືນເນາະ ອາຍຸຮ້ອຍໆປີເດີ ເພິ່ນທານໄປແລ້ວໄຫຼຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງເດີ. ເງິນເຈົ້າຂໍໃຫ້ເງິນເປັນເງິນແກ້ວເງິນທິບເນາະ ທານໄປແລ້ວກະໃຫ້ຫຼັ່ງໄຫຼເຂົ້າມາເປັນພັນເທົ່າ ໝື່ນເທົ່າ ແສນເທົ່າ ລ້ານລ້ານເທົ່າເດີ ສາທຸ ສາທຸເນາະ. ເອົ້າ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ ຊິໄດ້ໄປ ເພາະວ່າເພິ່ນທາງຊ່າງເພິ່ນໂທມາຫາ ວາລາກະຊິໄດ້ເຂົ້າໄປຈ່າຍເງິນຈ່າຍຄຳໃຫ້ທາງຄ່າຫ້ອງນ້ຳກ່ອນ ເພິ່ນເຮັດແລ້ວແຫຼະເນາະ. ໂດຍ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຂໍຕົວຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນ. ເອົ້າ ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ ພີ່ນ້ອງເອີຍ ບາຍບາຍ.